ເອົາເກີບບົດໃສ່ດີໆ ແລ້ວອັດແຂ້ວມັນບໍ່ໃຫ້ມີຈັກເຫຼັ້ມພຸ້ນນະ. ມັນໜີມາຕາຍຫ່າມັນຫຍັງເມືອງອາເມລິການີ້ເນາະ ພວກໝາເຫຼົ່ານີ້ນະ. ມີບັກໜຶ່ງກໍຢູ່ຝຣັ່ງຫັ້ນນະ ຢາກຕີນອັດປາກມັນຢູ່ເດ້. ຂໍໂທດເດີພີ່ນ້ອງເດີ ຄຳຫຍາບເດີ ບໍ່ດີເດ້ຄຳຫຍາບນີ້ ແຕ່ວ່າເວົ້າ ຢາກເວົ້າ. ມັນໜີຕາຍຫ່າມັນໄປສັງ ຢາກມາຢູ່ອາເມລິກາຈົນໃຈຊິຂາດຫັ້ນແຫຼະ. ບາງຄົນກໍຈ້າງມາ 10 ພັນ ມີລູກຫຼານຂ້າພະເຈົ້າມາຢູ່ນີ້ນະ ລາວຈ້າງມາ 10 ພັນ ຈ້າງພວກນາຍໜ້າ ຈ້າງພວກວີຊາໃຫ້ 10 ພັນ ກໍກຸ້ມຄ່າຢູ່ ກຸ້ມຄ່າໄດ໋. ມາຮອດແລ້ວໄດ້ຢູ່ ຢູ່ໄປຢູ່ມາກໍໄດ້ສ້າງຄອບຄົວຢູ່ອາເມລິກາກໍໄດ້ຢູ່ ກໍດີໃຈນຳໄດ໋. ກຸ້ມຄ່າໄດ໋ເມືອງອາເມລິການີ້ນະ 10 ພັນກໍຍອມນະ. ມັນແມ່ນຕັ້ງແຕ່ໝາພານເດ້ອ້າຍ ໂຄດພໍ່ໂຄດແມ່ພວກມັນກໍຢາກມາຢູ່ຄືກັນ. ແມ່ນ ແມ່ນຄວາມເຈົ້າເດີ ໝາລາຊະຄາມ ມັນຢາກຂົນກັນມາເບິດຫັ້ນແຫຼ້ວ. ມັນວ່າອາເມລິກາບໍ່ດີ ແຕ່ມັນຢາກມາຢູ່ອາເມລິກາ. ມັນເປັນຕາເຈັບໃຈອີ່ຫຼີເດ້ນ້ອງທະນະພອນ. ທີ່ຈິງແລ້ວພວກເຂົາເປັນສະປາຍ. ໃນຝຣັ່ງເສດເລີ່ມຈັດການພວກສະປາຍແລ້ວເດີ. ຂ້າພະເຈົ້າໄດ້ຍິນຂ່າວເດີ ເລີ່ມຈັດການສະປາຍຣັດເຊຍ ສະປາຍຄອມມິວນິດ ສະປາຍທີ່ວ່າເຂົາຮ້ອງວ່າ ເອສປຽວຫັ້ນນະ ເອສປຽວນາຈນະ. ໃນອາເມລິກາກໍຄືຊິເລີ່ມຈັດການຢູ່ຄືກັນ. ລັດຖະບານທຣຳນີ້ ຂ້າພະເຈົ້າວ່າແນ່ນອນຕ້ອງເປັນ. ສະບາຍດີສາງເຈົ້າ. ຂ້າພະເຈົ້າໄວ້ໃຈຢູ່ວ່າ ກະຍັງເກງໃຈຢູ່ ເຮົາບໍ່ເຄີຍເວົ້າ ເກີດມາບໍ່ເຄີຍເວົ້າແບບນີ້ເດ້ ກະດ້າງປາກເດ້ ແຕ່ວ່າເຮົາບໍ່ມີອາວຸດນ້ອງ. ອ້າຍກະດ້າງປາກເດ້ ເກີດມາເຄີຍເວົ້າແຕ່ແນວດີໆ ກັບລູກກັບເຕົ້າ ກັບໝູ່ກັບຄູ່ ແຕ່ມາເວົ້າແບບນີ້ມັນກະດ້າງປາກ ແຕ່ວ່າຈຳເປັນຕ້ອງເວົ້າ ຕ້ອງເປັນຕ້ອງກະທົບ. ມີຄວາມຈຳເປັນ ມີຄວາມຈຳໃຈ. ອາເມລິກາຍັງໃຫ້ມັນມີທີ່ຢືນຢູ່ ແມ່ນ ເຂົາຮ້ອງມະນຸດສະທຳ human right ມະນຸດສະທຳເຂົາຮ້ອງ. ຄົນຜິດກົດໝາຍໃນອາເມລິກາມາຢູ່ເປັນ 10 20 ປີ ສ້າງບັນຫາ ສ້າງເລື່ອງໃນອາເມລິການະ ເຂົາກໍຍັງໃຫ້ຢູ່ຢູ່. ຜັກດັນເມືອໄດ້ກໍເມືອ ປານນັ້ນຍັງມີບັນຫານະ ເກັບເມືອ ສົ່ງເມືອ ສົ່ງໜີ ຄົນມີບັນຫານັ້ນນະ ມັນບໍ່ມັກດີ. ຄົນລາວນີ້ກໍລະບາງຄົນໜີຕາຍມາ ໂອ້ຍ ຊິຮ້ອງຊິໄຫ້ ຢາກຢູ່ ຢາກໜີຈາກສູນນາໂປ ຢາກໜີຈາກສູນໜອງຄາຍ ໂອ້ຍ ທ່ຽວເປັນວໍ້ໄປຈອບເບິ່ງຊື່ຊິອອກໄດ້ໄປຕ່າງປະເທດ. ນົບມືເປັນຫອນ ຢາກໄປຢູ່ອາເມລິກາ ຢາກໄປການາດາ ຢາກໄປຝຣັ່ງເສດ ຢາກອອກຈາກປະເທດໄທໄປສູ່ໂລກເສລີ. ບັດມາຮອດແລ້ວກະທຳອິດກະຄືຢູ່ດອກ ເປັນຄົນດີຢູ່ດອກ ນານໄປ ນານໄປ 10 ປີ 20 ປີ ລືມຕົວເອງ ລືມກຳພືດໄດ້ບາດນີ້ໄດ໋. ມາດູຖູກອາເມລິກາໄດ້ບາດນີ້ ມີບາງໝາບາງໂຕນະພີ່ນ້ອງ ໃສ່ຮ້າຍປ້າຍສີອາເມລິກາວ່າບໍ່ດີໄດ້ບາດນີ້. ຂ້າພະເຈົ້າລະບອກມຶງ ຄັນບໍ່ດີມຶງກັບເມືອແມ້ ກັບເມືອຢູ່ນຳປະເທດອັນມັນດີພຸ້ນນາ ມຶງຢູ່ເຮັດຫຍັງ? ນານໄປ ນານໄປ ກໍເລີຍໄດ້ຍິນວ່າອາເມລິກາຜັກດັນຄົນບໍ່ດີກັບບ້ານ. ລາງເທື່ອຂ້າພະເຈົ້າກໍສົງສານໄດ໋ ລາງເທື່ອນະ ລາງເທື່ອຂ້າພະເຈົ້າກໍສະໃຈໄດ໋ ລາງເທື່ອນະ ສົມນ້ຳໜ້ານີ້ກໍວ່າຈັ່ງຊັ້ນແຫຼະ. ມັນບໍ່ຮູ້ຈັກບຸນຄຸນ ມັນບໍ່ຮູ້ຈັກເຂົ້າແດງແກງຮ້ອນທີ່ເຂົາໃຫ້ມັນມາຢູ່. ມາກໍເປືອງເຂົາໄດ໋ ມາເຂົາກໍເສຍ. ເຈົ້າຢ່າຮູ້ຈັກວ່າມາອາເມລິການີ້ເສຍຄ່າປີ້ຍົນໃຫ້ເຈົ້າທັງຄອບຄົວໄດ໋. ມັນຄວາມຈຳສັ້ນ. ນ້ອງທະນະພອນຮູ້ຈັກວ່າມາອາເມລິການີ້ນະ ເຈົ້າຫ້າຄົນນີ້ນະ ອາເມລິກາຈ່າຍປີ້ຍົນໃຫ້ເຈົ້າໄດ໋ ມາໄດ໋. ທຸກຄົນທີ່ມາເປັນລ້ານຄົນນີ້ນະ ອາເມລິກາຈ່າຍປີ້ຍົນ ຄ່າກິນ ຄ່ານອນ ຄ່າຢູ່ ມາຮອດອາເມລິກາ ເຮືອນຢູ່ເຂົ້າເຊົາ ໃຫ້ກິນເງິນແວວແຟ ດູແລເບິ່ງແຍງ ໃຫ້ກິນຟູດສະແຕັມ ຮະ ໃຫ້ກິນເຂົ້າແດງແກງຮ້ອນ ໃຫ້ຄວາມອົບອຸ່ນ ຫາເສື້ອ ຫາຜ້າ ຫາຕູ້ເຢັນ ຫາບ່ອນຢູ່ບ່ອນນອນໃຫ້ ແມ່ນບໍ່? ນ້ອງ USA ແມ່ນຫຼືບໍ່ແມ່ນ? ບອກໃຫ້ອ້າຍຟັງແດ່ ພວກທີ່ບໍ່ມັກອາເມລິການະ ມັນຢູ່ຕາຍມັນຫຍັງວະ? ຄັນບໍ່ມີໃຜເບິ່ງກໍໄປຫາໂບດອີກ ຫາສະປອນເຊີອີກ. ຂ້າພະເຈົ້ານີ້ບໍ່ໄດ້ລືມບຸນຄຸນສະປອນເຊີໃດ໋. ຍາມໃດມີການພົບປະກັບສະປອນເຊີນີ້ ພາກັນໄປ ຮູ້ຈັກບຸນຄຸນສະປອນເຊີ. ສະປອນເຊີຈົນພູມໃຈໃນຄອບຄົວຂ້າພະເຈົ້າ ເປັນຄອບຄົວທີ່ວ່າ success ມີດິບໂປມຈາກມະຫາໄລທັງສາມຄົນ. ແລະພໍ່ນີ້ເກືອບໄດ້ດິບໂປມອີກພຸ້ນແຫຼະ. ສະບາຍດີສະຫາຍຄຳ. ເຂົາພູມໃຈພີ່ນ້ອງ. ຂ້າພະເຈົ້າໄປນີ້ນະ ຂະໜາດອາຈານສອນທີ່ຢູ່ນຳກັນນີ້ ໄປພໍ້ກັນຄືຂ້າພະເຈົ້າເວົ້າຫວ່າງແລ້ງທີ່ມານີ້ນະ ແລ້ງຜ່ານມານີ້ນະ ຈົນໄຫ້ໃສ່ກັນພຸ້ນແຫຼະ. ຄືເຫັນຕອນທຸກກັບຕອນນີ້ ຕອນນັ້ນກັບຕອນນີ້. ແມ້ແຕ່ລາວເອງ ຊີວິດກໍບໍ່ໄດ້ດີຄືຂ້າພະເຈົ້ານະ ຊີວິດທີ່ເປັນອາຈານຂ້າພະເຈົ້ານະ. ຊີວິດເຂົາເຈົ້າຍັງບໍ່ໄດ້ດີເທົ່າຄອບຄົວຂ້າພະເຈົ້າໄດ໋ດຽວນີ້ນະ. ແຕກຕ່າງກັນບໍ່ລະ? ສະບາຍດີນ້ອຍທອງ ສະບາຍດີລິດ. ຄອບຄົວທີ່ເປັນສະປອນເຊີ ຄອບຄົວທີ່ເປັນນັ້ນ ຍັງບໍ່ດີເທົ່າຄອບຄົວຂ້າພະເຈົ້າໃນຕອນນີ້. ເຂົາຈຶ່ງພູມໃຈ. ເປັນຫຍັງ? ເພາະຂ້າພະເຈົ້າມີຄວາມຕັ້ງໃຈ ບອກລູກບອກຫຼານວ່າ ເຮົາອອກມາຈາກນະລົກເດີລູກເອີຍ. ພວກລູກຕ້ອງເອົາປະລິນຍາຂອງມະຫາໄລໃຫ້ໄດ້ເບິດທຸກຄົນເດີ. ພໍ່ຊິໄປໄຖນາລ້ຽງພວກເຈົ້າ. ພໍ່ຈະໄປທຳງານລ້ຽງພວກເຈົ້າ ໃຫ້ມີລົດຂີ່ ໃຫ້ມີບ້ານຢູ່ ໃຫ້ມີບ່ອນນອນ. ໃຫ້ພວກເຈົ້າຕັ້ງໃຈຮຽນເດີລູກເດີ. ເອົາວິດີໂອທີ່ຂ້າພະເຈົ້າມີນັ້ນສາຍເບິ່ງ, ຄັນມັນໄດ້ບໍ່ຟັງຄວາມ, ມັນດື້ເດັກນ້ອຍຢູ່ບ້ານນີ້. ເພາະເດັກນ້ອຍທີ່ມັນມີກິນມີຢາກ, ເດັກນ້ອຍທີ່ມີຂອງຂວັນ, ເດັກນ້ອຍທີ່ໄດ້ເສລີພາບເກີນໄປ, ບ້ານນີ້ແຕະບໍ່ໄດ້ເດ້, ง้າງມືຕີກໍບໍ່ໄດ້ເດ້. ເງືອດມືຂຶ້ນກໍບໍ່ໄດ້, ໄປຟ້ອງຕຳຫຼວດໂລດໄດ໋ ເດັກນ້ອຍບ້ານອັນນີ້ນະ. ເວົ້າແຮງກໍບໍ່ໄດ້ເດ້ ຄືຫຼານຂ້າພະເຈົ້ານີ້ນະ. ຢາກຮ້າຍປານໃດກໍອົດເອົາ, ເອີຍ ຮ້ອງໃສ່ດັງໆ ລາງເທື່ອກໍໄດ້. ກະຢ້ານເຂົາຜິດໃຈເນາະ. ຮັກປານແກ້ວຕາດວງໃຈລູກຫຼານນີ້ນະ. ຈັ່ງຄ່ອຍໄດ້ດັບໄດ້ດີເທົ່າທຸກມື້ນີ້. ອຸດສາຂ້າມນ້ຳຂ້າມທະເລໄປເດ້, ສຸດທ້າຍແລ້ວກະໜີລາວແດງບໍ່ພົ້ນ, ແມ່ນ. ຍັງກັບຄືນໄປຮັບໃຊ້ອີກ. ຕົວຢ່າງຢູ່ເມືອງຝຣັ່ງ ກຳລັງຊິຈັດງານບຸນແມ່ນບໍ່ລຸງໂພ? ໂອ້ຍ ພວກເຈົ້າກໍຕຽມໄຂ່ເນົ່າໄປຟາດຫົວມັນດີກວ່າ, ບັກທູດນັ້ນລະ ລູກສຸພານຸວົງຫັ້ນນະ, ມັນມາຫຍັງ? ໄຂ່ເນົ່າໃສ່ກະຕ່າຟັນໃສ່ດີກວ່າ. ບໍ່ແມ່ນເວົ້າເລື່ອງຄວາມຮຸນແຮງ, ໄຂ່ເນົ່າບໍ່ຕາຍຍ້ອນດອກ, ແຕ່ມັນເຮັດໃຫ້ເຮົາເຈັບໃຈໜີບ້ານໜີເມືອງ, ຍຶດເອົາບ້ານເອົາເມືອງ, ຍຶດຂ້າພໍ່ຕີແມ່ເຮົານີ້ນະ, ມັນເຈັບໃຈແຮງກວ່ານີ້ນະ. ມັນບໍ່ມີຫຍັງຊົດເຊີຍ, ມັນບໍ່ມີຫຍັງທົດແທນໄດ້ ທີ່ການກະທຳຂອງລາວແດງເຮັດກັບພວກເຮົານີ້ນະ. ເພາະວ່າລຸງເຂົ້າໃຈ. ຕອນລຸງເປັນອົບພະຍົບຢູ່ໃນສູນ, ຕອນລຸງຢູ່ນະຄອນພະນົມ, ຮູ້ຈັກຄວາມລຳບາກ. ຕອນນັ້ນອາຍຸ 20 ກວ່າ, ປະມານ 26 27 ແບກເປົາເຂົ້າ 100 ກິໂລ, ນ້ຳໜັກຂອງລຸງພຽງແຕ່ 48 ກິໂລ, ນ້ຳໜັກຕົວເອງນະ. ຜອມກໍຜອມ, ລ້ຽງລູກ, ລ້ຽງລູກນ້ອຍສອງສາມຄົນ, ຕ້ອງປັ່ນສາມລໍ້, 3 ບາດ 5 ບາດ, ໜອງແສງ ຕະຫຼາດນະຄອນພະນົມ, ບ້ານໃຕ້ຫາຕະຫຼາດນະຄອນພະນົມ 3 ບາດ, ປັ່ນທັງວັນໄດ້ແຄ່ 100 ບາດ, ເອົາສຸດໆໄດ້ 100 ກວ່າບາດ, ບາງວັນກໍໄດ້ 50-60 ບາດ. ຄ່າສາມລໍ້ຄັນໃໝ່ໆງາມໆນີ້ 32 ບາດແລ້ວ ຄັນໜຶ່ງ, ວັນໜຶ່ງຕ້ອງຈ່າຍຄ່າສາມລໍ້ກ່ອນຈະໄດ້ອາຫານການກິນ, ເຫຼືອຈາກຄ່າເຊົ່າກ່ອນ. ນີ້ ເພາະລຸງມີປະສົບການດ້ານນີ້. ແບກເປົາເຂົ້າ ຂຶ້ນລົດ ລົງລົດ ແທບຕາຍ. ເປົານ້ຳຕານນີ້ ບ່າແຕກ ບ່າເລືອດອອກພຸ້ນແຫຼະ. ແຕ່ກໍຕ້ອງທຳ ຈຳໃຈທຳ. ລູກຊາຍລຸງນີ້ ຄົນທີ່ເປັນວິສະວະກອນຕອນນີ້ນະ ຄົນທີ່ຕັ້ງບໍລິສັດ AI ຕອນນີ້ນະ ເປັນຫົວໜ້າບໍລິສັດ AI ໃນປະເທດອັນນີ້ນະ ມີລູກນ້ອງຕັ້ງຫຼາຍຄົນ ເປັນເອັນຈິເນຍທຳງານໃຫ້ນະ. ມັນບໍ່ໄດ້ໂມ້ເດ້ ເປັນເລື່ອງຈິງເດ້ນີ້ເດ້. ມີປະສົບການນີ້ໃຫ້ລູກເບິ່ງ ເອົາວິດີໂອທີ່ລຸງຖ່າຍທຳມານັ້ນແຫຼະ ໄດ້ມາໃຫ້ເບິ່ງ ເອົາພາບທີ່ມັນທຸກຍາກໃຫ້ເບິ່ງ ວ່າພໍ່ດີ້ນລົນຂະໜາດໃດ. ຕອນເຂົາຢູ່ສູນກໍເປັນຫົວໜ້າໂຮງພະຍາບານໃນສູນນະຄອນພະນົມນາໂພ ລຸງເປັນຫົວໜ້າ. ຕອນມາຢູ່ພະນັດກໍເປັນອາຈານສອນ ພະນັດນິຄົມ ເປັນອາຈານສອນ ໂຮງຮຽນພາກພາສາຝຣັ່ງເສດ ໄປຄານາດາ ແລະ ໄປຝຣັ່ງເສດ ໄດ້ຊົ່ວໂມງລະ 20 ບາດ ທັງວັນກໍໄດ້ 160 ບາດ. ເອົາຕົວລອດແບບນີ້ ມາເຖິງຕ່າງປະເທດແລ້ວ ກໍໄດ້ໃຫ້ຄຳໝັ້ນສັນຍາກັບພວກສະປອນເຊີ ວ່າຊັ້ນໄປ ໃຫ້ຄຳໝັ້ນສັນຍາກັບຄົນທີ່ດູແລເຮົາ ເຂົາກໍດີ ເຂົາໃຫ້ກິນໃຫ້ຢາກ ເຮົາກໍບອກວ່າ ຜົມຈະໄປຮຽນ ຖ້າຮຽນໄມ່ໄດ້ຈະໃຫ້ລູກໄປຮຽນ ໃຫ້ມັນໄດ້ປະລິນຍາມາໃຫ້ ໃຫ້ພວກທ່ານພູມໃຈ. ນີ້ ອັນນີ້ແຫຼະພີ່ນ້ອງ ເລື່ອງມັນຈັ່ງຄ່ອຍມາຮອດມື້ນີ້. ແຕ່ຄົນອື່ນນະ ເຂົາຊິສຳນຶກ ເຂົາຊິຈື່ບໍ່ທີ່ເຂົາຜ່ານມານັ້ນ ຈາກສູນອົບພະຍົບທີ່ຢາກມາ ຢາກລົ້ມ ຢາກຕາຍນັ້ນນະ ມາບັດນີ້ມາດ່າອາເມລິກາ ມາດ່າປະເທດເສລີ ໄປພ້ອມລັດທິຄອມມິວນິດຈີນໂຊວຽດພຸ້ນ. ຂ້າພະເຈົ້າຢາກບອກ ເປັນຫຍັງມຶງບໍ່ໜີຕາຍໄປເມືອງຈີນ? ເປັນຫຍັງມຶງບໍ່ໜີຕາຍໄປໂຊວຽດພຸ້ນຕອນນັ້ນນະນາ? ມຶງໜີຕາຍມາຫຍັງອາເມລິກາ? ມຶງຮູ້ຈັກວ່າມັນທຸກມັນຍາກ ມຶງຮູ້ຈັກວ່າອາເມລິກາບໍ່ດີ ມຶງໜີມາເຮັດຫຍັງ ບັກຜີປອບ ບັກເວນ 500? ມຶງມາຫຍັງຝຣັ່ງ? ກັບແມ້ຈາກຝຣັ່ງຫັ້ນນະ ບັກໜ້າແຫຼມ. ມາຕາຍແມ່ນຫຍັງ ພວກທີ່ມາຝຣັ່ງເສດນະ ກັບຊະ ກັບໄປຢູ່ນຳພວກຄອມມິວນິດພຸ້ນ ມຶງມັກຫຼາຍນະ. ສະບາຍດີນ້ອງຈັນທະວີ. ນີ້ແຫຼະພີ່ນ້ອງ ໃຫ້ມັນກັບໄປຢູ່ນຳພວກນັ້ນ. ສະບາຍດີຫຼານທອບແທນ. ມາຫຍັງປະເທດທີ່ເຂົາທຸກເຂົາຍາກ? ມາຫຍັງອາເມລິກາມັນທຸກ? ມຶງວ່າມັນທຸກກໍໄປຕິ. ມຶງວ່າມັນບໍ່ດີໄປຕິ. ມາຢູ່ເຮັດຫຍັງອາເມລິກາຫັ້ນນະ? ມຶງຊິມາເປັນ espionage ບໍ? ມຶງຊິມາສະປາຍບໍ? ຂ້າພະເຈົ້າຕິດໃສ່ໜ້າຜາກມັນເລີຍເດີ ສະປາຍກັບ espionage. ຜູ້ໃດຢາກຟ້ອງຮ້ອງລັດຖະບານອາເມລິກາ ເອົາເຄສນີ້ໄປ. ອັນນີ້ແມ່ນສະປາຍ ອັນນີ້ແມ່ນ espionage ແລ້ວເຂົາຊິສອບສວນທ່ານ. ໄປໂລດ ໄປຫາຕຳຫຼວດແຕ່ລະບ່ອນເດີພີ່ນ້ອງເດີ. ຄົນລາວໃນອາເມລິກາເອົາເຄສນີ້ໄປ ບັກນີ້ເປັນ espionage ເປັນສະປາຍ ແລະ ສືບປະຫວັດມັນ ມັນມາຈັ່ງໃດ? ມັນໜີຕາຍບໍ? ມັນມາຫຍັງ? ມັນມາສ້າງຄວາມວຸ່ນວາຍບໍ? ເຮົາເປັນ citizen American ເດ້ນ້ອງ USA ແລະ ລະອາມິໂກ ເຮົາເປັນ US citizen ໃດ໋. ເຮົາສາມາດປົກປ້ອງສິດທິ citizen ຂອງເຮົາ. ເຮົາສາມາດປົກປ້ອງ American ຄື our country, my country, my hometown, my patriot. ເຫັນບໍ່ລະ? ເຮົາປົກປ້ອງໄດ້ເດ້ບາດ ພວກທີ່ມາສ້າງຄວາມວຸ່ນວາຍ ພວກທີ່ມາຍຸຍົງປຸກປັ່ນ ໃສ່ຮ້າຍປ້າຍສີ ໂຈມຕີໃຫ້ເສື່ອມເສຍ. ນີ້ເຮັດໄດ້ເບິດພີ່ນ້ອງ. ໃນການາດານີ້ຂ້າພະເຈົ້າເຮັດ ຄັນມັນມີແບບນັ້ນນະ. ເຫຼືອແຕ່ບັກທີ່ມັນເວົ້າ ແຕ່ສຸດທ້າຍແລ້ວມັນບໍ່ມີຫຍັງຫັ້ນນະ. ແຕ່ວ່າຂ້າພະເຈົ້າລໍຈັງຫວະອື່ນ. ຖ້າມັນຍັງບໍ່ຢຸດບໍ່ເຊົາ ໃນການາດານີ້ຍາກໃດ໋ ມັນຊິປະເຊີນກັບຂ້າພະເຈົ້າແບບນັ້ນນະ. ສະບາຍດີແກ້ວເມກ. ສ່ວນຫຼາຍໃນນະຄອນມອນທຣີອອລບໍ ໃນເກເບັກນີ້ນະ ຄັນມັນໂປຣມາແບບນັ້ນ ໂອ້ ຂ້າພະເຈົ້າມັກຫຼາຍເດ້. ບໍ່ຢາກໃຫ້ມັນໄກຫຼາຍ ຢາກໃຫ້ມັນຢູ່ໃກ້ໆນີ້ນະ. ປະລິມົນທົນທີ່ຂ້າພະເຈົ້າໄປເຖິງນີ້ນະ ນີ້ແຫຼະ.